ອາລີ ບໍ່ແມ່ນລີຢາງບໍ່? ຢາງແມ່ນນາມສະກຸນແມ່ນບໍ່? ໂອ້ ເປັນຫຍັງ? ເຈັບຄໍ ເຈັບຄໍ ເປັນໄອບໍ່? ແມ່ນບໍ່? ເປັນໄຂ້ ບໍ່ສະບາຍ ບໍ່ສະບາຍ. ໂອ້ ກິນຢາແລ້ວບໍ່? ໂອ້ ເປັນໄອແລ້ວຫັ້ນນະ ເຈັບຄໍເດ້. 18 ຈົບ ມ.7 ແລ້ວບໍ່? ຈົບ ມ.7 ແລ້ວ? ຍັງ ກຳລັງຮຽນຢູ່ ມ.7 ປີນີ້ຮຽນ ມ.7 ຮະ? ປີນີ້ຮຽນ ມ.7 ອໍ ປີນີ້ຮຽນ ມ.7 ເອົ້າ ສຽງຄືຄ່ອຍໆແທ້ ວ່າມັນເປັນໄອບໍ່? ງາມເນາະ ຄັນບໍ່ງາມກໍບໍ່ມີແຟນເນາະ. ໂອ້ ສັນຍາສາ ແມ່ນ ຄິດວ່າເປັນຫຍັງ? ຄິດວ່າເປັນຫຍັງ? ກໍເລີຍມາແກະ ໜ້ອຍຂຶ້ນໄປຮ້ອງເພງໄດ້ບໍ່? ໄດ້ ໄດ້ນະ? ແມ່ນ ດຽວອ້າຍຊິຖ່າຍເດີ. ໂດຍ ນ້ອງກໍຮ້ອງເພງຢູ່ບໍ່? ເຄີຍຮ້ອງເພງຢູ່ບໍ່? ແບບຢູ່ເວທີໃຫຍ່ໆຈັ່ງຊີ້ນະ ເຄີຍຮ້ອງບໍ່? ນ້ອງມານີເປັນເຈົ້າພາບມື້ນີ້ເນາະ ເພາະວ່າເຂົາຈັດງານບຸນເນາະ ເປເຈົ້າຢູ່ບ້ານຂອງນ້ອງ. ໂຍນນຳຄົນໂສດ ນ້ອງໂຍນກ່ອນກໍໄດ້ ບໍ່ນັ້ນຫຼາຍຊິໂຍນ. ໂອ້ ດົນບໍ່ໄດ້ຮ້ອງເພງແລ້ວເດ້. ໂຍນແຮງໆ ໃຫ້ນ້ອງກາໂລຕົກ. ເອົາ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຈະຢູ່ໃນປະເທດ ຫຼືວ່າຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກ ເຜົ່າໄປ ເຊັ່ນເກົ່າເໝືອນເຄີຍເນາະ. ດຽວແປງໄມເບິດໜຶ່ງກ່ອນ. ສຳລັບມື້ນີ້ ບ່າວນຶກຊິພາພີ່ນ້ອງໄປຮັບເບິ່ງຮັບຊົມ ໄປທ່ຽວໄປຫຼິ້ນງານບຸນກິນຈຽງ ຢູ່ບ້ານນ້ຳຍາບ ເມືອງພຽງ ແຂວງໄຊຍະບູລີເດີເນາະ. ບ່າວນຶກມາຄົນດຽວມື້ນີ້ພີ່ນ້ອງເນາະ ສອງຄົນກັບຕາກ້ອງເນາະ ສາວລີ. ສະບາຍດີສາວລີ. ສະບາຍດີ. ສາວລີເປັນຕາກ້ອງພີ່ນ້ອງເນາະ. ມີຄົນໂທມາຫາສາວລີ ຈາກບ້ານສາວລີເນາະ ຈາກບ້ານສາວລີ ບ້ານດົງຫຼວງ ມາບ້ານນ້ຳຍາບນີ້ກະໄລຍະທາງກະປະມານ 30 ກວ່າໂລ. ຂີ້ຝຸ່ນກະຫຼາຍແຮງພີ່ນ້ອງ. ເມື່ອກີ້ບ່າວນຶກໃສ່ ບ່າວນຶກໃສ່ອັນເສື້ອມາສອງສາມຊັ້ນພຸ້ນພີ່ນ້ອງເນາະ. ນີ້ຊົງເດ້ ຂີ້ຝຸ່ນເນາະ. ມາຮອດນີ້ແລ້ວກໍຕ້ອງເຮັດໃຫ້ມັນຫຼໍ່ໆຈັກໜ້ອຍແດ່ເນາະ ຈັກໜ້ອຍໄປສຳພາດຜູ້ສາວເດ້. ເບິ່ງຂີ້ຝຸ່ນ ເບິ່ງແວ່ນລົດພີ່ນ້ອງເນາະ ເຫັນບໍ່ ຂີ້ຝຸ່ນເຕັມເລີຍ. ເອົາມໍໄຊມາ ຄັນຂີ່ລົດໃຫຍ່ມາກະໄຄເດ້. ອັນນີ້ມັນໜາວເດ້ຕອນເຊົ້ານີ້ພີ່ນ້ອງເນາະ. ຕອນນີ້ບ່າວນຶກກະຢູ່ຫົວບ້ານເນາະ. ເສັ້ນທາງນີ້ແມ່ນເສັ້ນທາງ ເປັນເສັ້ນທາງເລກ 4 ເນາະ. ໄປນີ້ແມ່ນທາງໄປວຽງກໍໄດ້ ໄປບໍ່ແຕນ ແກ່ນທ້າວ ໄປໄທເນາະ. ໄປທາງນີ້ແລ້ວ ຄັນຊິໄປໄທກໍຜ່ານຈັງຫວັດເລີຍເນາະ ຈັງຫວັດເລີຍ ດ່ານທ່າລີ ອຳເພີທ່າລີ ຈັງຫວັດເລີຍ. ໄປທາງນີ້ແມ່ນໄປໄຊຍະເນາະ ຕົວເມືອງໄຊຍະບູລີເນາະ. ໂອເຄ ດຽວມື້ນີ້ບ່າວນຶກຊິພາທຸກຄົນໄປເລາະໄປທ່ຽວຊົມເບິ່ງບັນຍາກາດງານບຸນກິນຈຽງເນາະ ຢູ່ບ້ານນ້ຳຍາບນີ້ວ່າມັນຊິຄຶກຄື້ນສ່ຳໃດ ມັນຊິມ່ວນສ່ຳໃດເນາະ. ໂອເຄ ດຽວເຮົາໄປກັນເລີຍເນາະ ໄປ. ມາເບິ່ງຜູ້ສາວມົ້ງກຳລັງຮັບປະທານອາຫານເນາະ. ນີ້ ສະບາຍດີ. ເດີຍ ສະບາຍດີທຸກຄົນເດີ. ພາສາມົ້ງວ່າຈັ່ງໃດ? ສະບາຍດີທຸກຄົນ. ຮະ? ເອົ້າ ຄືວ່າຕ່າງກັນແທ້? ມົ້ງຄືກັນ ແຕ່ວ່າເວົ້າຕ່າງກັນເນາະ. ສຳພາດຜູ້ສາວແດ່. ສະບາຍດີທຸກຄົນ ຍໍຊົງໄລໄລ. ຮະ? ຊົວຕູ ຍໍຊົງຊົວຕູ ແມ່ນບໍ່? ສະບາຍດີທຸກຄົນເນາະ. ອັນນີ້ເປັນພາສາມົ້ງເດີເນາະ. ຜູ້ສາວທີ່ຢູ່ໂຕະນີ້ ບ່າວນຶກໄດ້ສຳພາດນ້ອງອີ່ຫຍັງເກາະ ນ້ອງສີດາ ນ້ອງອາລີ ແລ້ວກະນ້ອງໄມຊີບໍ? ບໍ? ສະບາຍດີນ້ອງໄມຊີ ແມ່ນບໍ? ນ້ອງໄມເນາະ ໄມຫຍັງ? ໄມລະລະ. ອໍ ກັບນ້ອງອາເລຍເນາະ. ສະບາຍດີນ້ອງອາເລຍເດີ. ໂອ້ ພວກນ້ອງກິນເຂົ້າກັບຫຍັງກໍຄືວ່າງາມແທ້? ຫຶ? ກິນອັນນີ້ບໍ່? ກິນເຂົ້າປຽກ ກິນເຂົ້າປຽກ. ອ້າຍກິນເຂົ້າປຽກຕະຫຼອດເດ້ ໄປໄຊຍະນີ້ ຄືບໍ່ຫຼໍ່ເດ້. ຜິວກໍບໍ່ຂາວເດ້. ພວກນ້ອງນີ້ກິນແບບນີ້ກໍມີແຕ່ຜູ້ງາມໆເດ້ເນາະ. ເອີ ເຂົາປິດເພງແລ້ວບັດນີ້. ຕອນແຮງໄດ້ຍິນສຽງແລ້ວ. ເຮີ້ຍ ແນະນຳຊື່ ຊື່ຫຍັງເກາະ? ອາເລຍ ອອງແຮງ ອອງແຮງເດີ ອອງແຮງເດີ. ເອີ ສະໄໝ ມາ ໃໝ່ ລູກໃໝ່ ຜູ້ໃດເດ້ຊື່ຫຍັງ? ຊື່ລີຢາງ ລີຢາງ ອາລີຢາງ ອາລີຢາງ ອໍ ເປຣດ ອາລີຢາງ ຮະ? ເອີ ມີ ນ້ອງມີ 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 ອໍ ມີ ນ້ອງມີ ມີໄວໆ. ເອີ ມານຳບ່າວບຸນອຸ້ມເນາະ. ສະບາຍດີບຸນອຸ້ມ. ສະບາຍດີ ບໍ່ແມ່ນ ໂດຍ ບໍ່ໄດ້ກໍ ສະບາຍດີ ວ່າໄດ້ກໍ ຮະ? ຍໍຊົງ ຍໍຊົງ ເອີ ເອີ ພາສາມົ້ງອັນນີ້. ແມ່ນວ່າກຸລຸກໍແປວ່າຫຍັງ? ກຸລຸກໍແປວ່າຫຍັງ? ນີ້ຖາມຜູ້ສາວນີ້. ຮະ? ຂ້ອຍຮັກເຈົ້າ. ເອີ ຄິມິນາໂຕະ ເພງອັນນັ້ນວ່າ. ເອີ ອັນນີ້ມີ ດຽວ ກະເຄີຍສຳພາດນ້ອງໆແລ້ວ ແຕ່ວ່າຢາກສຳພາດອີກເນາະ ເພື່ອ FC ທີ່ເຂົ້າມາຕິດຕາມຊ່ອງໃໝ່ນີ້ແບບບໍ່ຮູ້ຫັ້ນນະ. ເອີ ຊິເລີ່ມຈາກນ້ອງນີ້ກະ ສະບາຍດີ. ສະບາຍດີ. ນ້ອງມີຊື່ວ່າ? ອາລີ. ອາລີ. ບໍ່ແມ່ນລີຢາງບໍ່? ຢາງແມ່ນ ຢາງແມ່ນ ນາມສະກຸນແມ່ນບໍ່? ໂອ້ ເຂົາເປີດເພງແຮງເນາະ ຊິໄດ້ຍິນສຽງຢູ່ບໍ່? ນ້ອງລີຢາງແມ່ນບໍ່? ນ້ອງລີຢາງຈັກປີແລ້ວ? 17. 17. ມີຜູ້ບ່າວແລ້ວບໍ່? ບໍ່ມີ. ບໍ່ມີເທື່ອ. ນ້ອງລີຢາງມາຈາກບ້ານໃດ? ບ້ານນ້ຳປຸຍ. ຮະ? ບ້ານນ້ຳປຸຍ. ບ້ານນ້ຳປຸຍ. ນ້ອງລີຢາງຢູ່ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະເນາະ. ເອີ ຂອບໃຈເດີ. ໂອ້ ຜູ້ງາມເນາະ ຜູ້ໃດກໍງາມເບິດເດ້. ສະບາຍດີນ້ອງໃໝ່. ສະບາຍດີ ຍໍຊົງ. ນ້ອງຊື່ ໄປ. ຈັກປີແລ້ວນ້ອງໃໝ່? 16. ຮະ? ຈັກປີແລ້ວ? 16. 16. ຂີ້ຕົວະຕິ ແທ້ນີ້ ແທ້ນີ້. ນ້ອງໃໝ່ອາຍຸ 16 ປີ. ນ້ອງໃໝ່ມາຈາກບ້ານໃດ? ບ້ານນ້ຳຍາບ. ບ້ານນ້ຳຍາບເລີຍເນາະ. ເອີ ມີຜູ້ບ່າວແລ້ວບໍ່? ຍັງ. ຍັງບໍ່ມີເທື່ອ. ໂອ້ ກຸ່ມໂສດຕົວນີ້ເນາະ. ຂອບໃຈເດີນ້ອງໃໝ່ເດີ. ເອີ ຫາແຟນໃຫ້ໄດ້ໄວໆເດີ. ອັນນີ້ເຮົາເຄີຍຖ່າຍແລ້ວເນາະ ນ້ອງອາເລຍ. ສະບາຍດີນ້ອງອາເລຍ. ຮະ? ຮະ? ວ່າເພງເຂົາບໍ່ຄັກ. ໂອ້ ຈັກໜ້ອຍເຮົາເຕັ້ນເນາະ ນ້ອງອາເລຍ. ສະບາຍດີນ້ອງອາເລຍ. ສະບາຍດີຢູ່ບໍ່? ເບິ່ງໜ້າເຊົາໆຢູ່ຈັກໜ້ອຍໄດ້ ບໍ່ແມ່ນອົກຫັກບໍ່? ບໍ່ແມ່ນ. ເອີ ນ້ອງອາເລຍອາຍຸ 14 ປີແມ່ນບໍ່? 15 ແລ້ວເນາະ. ເອີ ຮະ? ຂີ້ຕົວະຕິ ແມ່ນບໍ່? ນ້ອງອາລີ ເປັນເຈົ້າພາບເລີຍມື້ນີ້ເນາະ. ເອີ ຢູ່ບ້ານນ້ຳຍາບເດ້ເນາະ. ເອີ ນ້ອງອາລີເນາະ ອາຍຸ 15 ປີ ຍັງໂສດຢູ່ແມ່ນບໍ່? ຫຼືວ່າມີແຟນແລ້ວ? ໂສດ. ໂສດ. ຂີ້ຕົວະຕິ ໃຈເດີ. ໂດຍ ຂອບໃຈເດີ. ເອົາ ກິນ ກິນ. ສະບາຍດີນ້ອງສີດາ. ກິນອີ່ຫຍັງກັບເຂົ້າຄືວ່າງາມແທ້? ເຂົ້າປຽກ. ກິນເຂົ້າປຽກ. ຢ່າກິນຫຼາຍເດີ ຈັກໜ້ອຍຜົມກູດໄດ໋. ຈັກໜ້ອຍຜົມກູດ ຜົມຊິເປັນແບບນີ້ໄດ໋ເນາະ. ຄັນເສັ້ນຜົມເປັນແບບນີ້ນີ້ ນ້ອງຄິດວ່າງາມບໍ່? ບໍ່ງາມເນາະ. ເອີ ຕ້ອງຍືດໃຫ້ມັນຊື່ໆເນາະ ຈຶ່ງງາມແມ່ນບໍ່? ນ້ອງສີດາເນາະ ບ່າວນຶກເຄີຍສຳພາດນ້ອງແລ້ວເນາະ. ຜູ້ສາວ. ເອົ້າ ຕອນນ້ອງເປໂກຍຫັ້ນເດ້ ຈັບບັງອັນອີ່ຫຍັງເກາະ ບັງນ້ຳຫັ້ນເດ້ ຢູ່ນ້ຳປຸຍຫັ້ນນະ. ດຽວສຳພາດໃໝ່ກໍໄດ້ຊັ້ນນະ. ເອົ້າ ສະບາຍດີ ຍໍຊົງ. ບໍ່ຍໍຊົງ. ບໍ່ຍໍຊົງ. ເປັນຫຍັງ? ບໍ່ສະບາຍບໍ່? ໂອ້ ເປັນຫຍັງ? ເຈັບຄໍ. ເຈັບຄໍ ເປັນໄອບໍ່? ແມ່ນບໍ່? ເປັນໄຂ້ ບໍ່ສະບາຍ. ບໍ່ສະບາຍ. ໂອ້ ກິນຢາແລ້ວບໍ່? ອ້ ເປັນໄອແລ້ວຫັ້ນນະ ເຈັບຄໍເດ້. ຄັນຊິວ່າເປັນໄອກໍຢ້ານອ້າຍຊິວ່າເປັນ I love you ເນາະ. ນ້ອງສີດາບໍ່ສະບາຍເນາະມື້ນີ້ເນາະ ແຕ່ກໍຍັງຟື້ນມາຢູ່ເນາະ ຟື້ນມາຊອກມາເລືອກຄູ່. ນ້ອງສີດາຈັກປີແລ້ວກໍ? ເອົ້າ ນ້ອງສີດາ ນ້ອງສີດາບໍ່ສະບາຍເນາະ. IG ໃຫ້ IG ໃຫ້ລຸ່ມເລົ່າ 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 ຈະໃຫ້ລຸ່ມມົ້ງ ອ້າຍຊິເປົ່າລຸ່ມມົ້ງ ກູຊິເປົ່າລຸ່ມມົ້ງ ກູຊິເປົ່າລຸ່ມມົ້ງ ແປວ່າຂ້ອຍ ໂອ້ຍ ນ້ອງສີດາກຳລັງອົກຫັກເນາະ ໄຫ້ແລ້ວບັດນີ້. ບໍ່ແມ່ນ ບໍ່ແມ່ນ ບໍ່ສະບາຍເນາະ. ດີແລ້ວບໍ່? ດີແລ້ວບໍ່? ຢ່າຟ້າວກິນເທື່ອ ດຽວອ້າຍນຶກຂໍສຳພາດກ່ອນ ໃຫ້ FC ຮູ້ເນາະ ວ່ານ້ອງສີດາມາຈາກບ້ານໃດ? ບ້ານນາປຸຍ. ອໍ ນ້ອງສີດາປີນີ້ 17 ປີ 15 ອໍ ເດັກນ້ອຍຢູ່ເນາະ. ເອົາເປັນອ້າຍອີກແລ້ວບັດນີ້. ຊາວບ້ານນາປຸຍ ມີແຕ່ຜູ້ງາມໆເນາະ. ງາມເນາະ ງາມເບິດເນາະ ໜຶ່ງ ອີ ອໍ ເປ ເປົ່າ ຈີ ຫ້າຄົນ. ພວກນ້ອງເວົ້າພາສາມົ້ງນີ້ ພວກນ້ອງສີດາຊິຈົ່ມອ້າຍນີ້ ອ້າຍຮູ້ເບິດ. ເຮ ອ້າຍຮູ້ກໍ ເປົ່າ ເປົ່າແມ່ໆ ເປົ່າແມ່ໆ ໄປຫານ້ອງມີຊົງກ່ອນ ໄປຊາວບ້ານນາປຸຍເນາະ. ໃຫ້ນ້ອງມີຊົງກິນເຂົ້າປຽກກ່ອນເນາະ. ອີ່ມແລ້ວບໍ່? ອີ່ມແລ້ວບໍ່? ນ້ອງມີຊົງ ສະບາຍດີ. ໂດຍ ສະບາຍດີ. ນ້ອງຊື່ວ່າ? ນ້ອງມີ ນ້ອງມີຊົງແມ່ນບໍ່? ຈັກປີແລ້ວນ້ອງມີຊົງ? 18. 18 ຈົບ ມ.7 ແລ້ວບໍ່? ຈົບ ມ.7 ແລ້ວ? ຍັງ ກຳລັງຮຽນຢູ່ ມ.7. ປີນີ້ຮຽນ ມ.7. ຮະ? ປີນີ້ຮຽນ ມ.7. ອໍ ປີນີ້ຮຽນ ມ.7. ເອົ້າ ສຽງຄືຄ່ອຍໆແທ້ ວ່າມັນເປັນໄອບໍ່? ບໍ່ເຈັບຄໍເນີ? ສຽງນ້ອງຄືວ່ານ້ອຍໆຄ່ອຍໆ ບໍ່ແມ່ນເຈັບຄໍບໍ່? ຫຼືວ່າຕັ້ງເປັນສຽງແບບນີ້? ຕັ້ງເປັນແມ່ນບໍ່? ເຂົ້າໃຈວ່າບໍ່? ເຈັບ ເຈັບຄໍ. ເອົ້າ ຜູ້ສາວນາປຸຍນີ້ຂີ້ຕົວະຕິ ຄືວ່າມື້ນີ້ຄືວ່າເຈັບຄໍທັງສອງຄົນເດ້. ນ້ອງສີດາກໍເຈັບຄໍ ເປັນໄອ I love you. ເອົ້າ ເມື່ອກີ້ອ້າຍຖາມຮອດໃສແລ້ວ? ດຽວເດີ ອ້າຍກຳລັງຖາມອາຍຸເນາະ. ນ້ອງມີຊົງ ອາຍຸ 18 ປີ ມາຈາກບ້ານ ນາປຸຍ ນາປຸຍ ເມືອງພຽງ ແຂວງໄຊຍະບູລີ ສປປ ລາວເດີເນາະ. ສາວໄຊຍະບູລີ ງາມເນາະ. ງາມ ງາມ ຂອບໃຈເດີ. ງາມເນາະ ຂອບໃຈເດີ. ໂດຍ ຂອບໃຈ. ໂດຍ ຫຼິ້ນໃຫ້ສະໜຸກເດີ. ຍ້ອຍຊົງ ຊົງເຊຍ ນ້ອງກາລູຄົນງາມ ຜູ້ສາວບ້ານນາປຸຍແມ່ນບໍ່? ບ່າວນຶກເຄີຍສຳພາດບໍ່? ມາຖາມຜູ້ສາວບ້ານນາປຸຍບັດນີ້. ຜູ້ໃດກໍນາງງາມນະ? ນີ້ໆໆ ສະແດງຄົນເກັ່ງເລີຍ. ອັນນີ້ມາຈາກບ້ານນາປຸຍໝົດແມ່ນບໍ່? ບໍ່ ຜູ້ນີ້ບ້ານນາຍາບ. ອັນນີ້ນາຍາບ. ອໍ ບ້ານນາຍາບ ບ້ານນາປຸຍ. ຄືນີ້ເຫັນແຕ່ສອງຄົນນີ້ແມ່ນບໍ່? ແມ່ນ. ເອີ ໂອ້ ດຽວໆ ຊອກບ່ອນແຈ້ງໆກ່ອນເນາະ ຈັກໜ້ອຍ. ມາຄ່ຳບໍ່ກັບຕິ? ມາຄ່ຳນະ. ກັບ ກັບໄປບ້ານຫວາ? ແມ່ນ. ຄືບໍ່ຖ້າເຕັ້ນກ່ອນ? ອ້າຍກໍຊິຢູ່ນະ. ມື້ອື່ນວັນຈັນເນາະ. ມື້ອື່ນວັນຈັນ. ໂອ້ ບໍ່ເປັນຫຍັງໂຮງຮຽນນະ. ເຫັນອາຈານແຊັດມາຂໍ ອາຈານວ່ານັກຮຽນບໍ່ມັກໄປໂຮງຮຽນ ບໍ່ຕ້ອງໄປກໍໄດ້ວ່າຊັ້ນ. ບໍ່ ອາທິດແລ້ວນີ້ກໍຂາດແລ້ວ. ເອົາ ອາທິດແລ້ວນີ້ກໍຂາດ. ໂດຍ. ມື້ນີ້ກໍຂາດຕື່ມ ຊິເປັນຫຍັງມື້ດຽວນີ້. ເປັນ. ບໍ່ ມື້ຄ່ຳກໍກັບເດິກເອົາ. ບໍ່ແມ່ນ ມື້ເຊົ້າກັບ ເອົາ ມື້ເຊົ້າກັບແຕ່ເຊົ້າບໍ່ໄດ້ຫວາ? ບໍ່ ບໍ່ໄດ້ ບໍ່ໄດ້. ໄປອັນເຂົ້າທຸງ. ໂອ້ ເຂົ້າທຸງເນາະ ຕ້ອງໄປແຕ່ເຊົ້າເນາະ. ໂອ້ ນັກຮຽນດີເດ້ ຄວາມໝາຍນີ້ເນາະ ນັກຮຽນດີເດ້. ຂໍເບີເດ້. ຮະ? ບໍ່ແມ່ນ ຊິຂໍເບີອັນອາຈານນະ ເຮົາຊິຂໍໃຫ້ນ້ອງກາລູ ໃຫ້ນ້ອງກາລູຢູ່. ເຟສໄດ້ບໍ່? ຮະ? ເຟສໄດ້ບໍ່? ບໍ່ ອ້າຍຊິຂໍເຟສອາຈານ ຫຼືວ່າເບີກໍໄດ້ ເບີອາຈານນະ ອ້າຍຊິຂໍໃຫ້ນ້ອງຫັ້ນນະ ໃຫ້ນ້ອງຂາດໂຮງຮຽນກ່ອນ ໃຫ້ຢູ່ກັບອ້າຍອຸ້ມກ່ອນນະ. ຊິຂໍເບີ ຢອກໆ ຊິເດີເນາະ. ດຽວອາຈານຊິຕັດຄະແນນໄດ້ເນາະ. ດຽວບ່າວນຶກກະເຄີຍສຳພາດນ້ອງກາລູແລ້ວ ແຕ່ວ່າສຳພາດໃໝ່ເນາະ ເພື່ອມີ FC ຜູ້ໃໝ່ຍັງບໍ່ທັນຮູ້ເທື່ອເນາະ. ສະບາຍດີ. ສະບາຍດີ. ນ້ອງຊື່ວ່າ? ກາລູ. ກາລູ ກາລູ ແມ່ນບໍ່? ອ້າຍເວົ້າຖືກບໍ່? ອັນນີ້ເປັນພາສາມົ້ງເນາະ ຊື່ເປັນພາສາມົ້ງ ແຕ່ຖ້າຊື່ເຂົ້າໂຮງຮຽນເດ້? ຊື່ເຂົ້າໂຮງຮຽນຊື່ກົວຈະ. ຮະ? ກົວຈະ. ກົວເຈາະ. ກົວຈະ. ກົວເຈາະ. ກົວຈະ. ກົວເຈາະ. ໂອ້ຍ ຄືວ່າຍາກ ກົວຈະ ແມ່ນບໍ່? ນ້ອງກາລູຈັກປີລະ? 17. 17 ປີເນາະ. ຍັງເຂົ້າໂຮງຮຽນຢູ່ແມ່ນບໍ່? ແມ່ນ. ຍັງເຂົ້າໂຮງຮຽນຢູ່ ມ.6 ເນາະ ປີໜ້າກໍຈົບແລ້ວ. ມີແຜນຊິຮຽນຕໍ່ບໍ່? ຮຽນຫຍັງ ຄັນຈົບ ມ.7 ແລ້ວ? ມີ. ຊິຮຽນຫຍັງ? ຮະ? ຮຽນແພດ. ຮຽນແພດ. ໂອ້ ແຮ່ງວ່າອ້າຍຢ້ານເຂັມຢູ່ໃດ໋. ແຕ່ກໍເນາະ ມັກສະໄລເດີເນາະ. ນີ້ ກຳລັງລົມກັບອັນທ່ານໝໍຢູ່ເດ້ນີ້ນະ. ນີ້ ນ້ອງກາລູ ເປັນແພດໄດ໋ນີ້ນະ. ຈົບ ມ.7 ຊິໄປຮຽນແພດເດ້. ຄືເນາະ. ລືມຊື່ລະ. ຊື່ກາລູ. ກາລູ ກາລູ. ກາລູ. ຊື່ກາ ພາສາລາວນີ້ຄວາມໝາຍຄືແນວໃດວະ ກາລູ? ມີຄວາມໝາຍບໍ່ ກາລູ? ວ່າແນວໃດກາລູ? ຮະ? ມັນມີຄວາມໝາຍຈັ່ງໃດ? ຟ້າໃສ. ຮະ? ຟ້າໃສ. ອໍ ກາລູແປວ່າຟ້າໃສ. ຟ້າໃສເນາະ. ອໍ ຟ້າ ອັນທ້ອງຟ້າສົດໃສຫັ້ນຫວາ? ແມ່ນ. ອໍ ແບບທ້ອງຟ້າແບບບໍ່ມີເມກ ບໍ່ມີອັນໝອກ ບໍ່ມີອີ່ຫຍັງເປະເປື້ອນຫັ້ນນະ. ຟ້າສົດໃສ. ໂອເຄ ນ້ອງກາລູກໍຍັງໂສດຢູ່ແມ່ນບໍ່? ໂສດ. ແທ້ນະ? ໂສດ. ບໍ່ຂີ້ຕົວະຄືເຂົາຕິ? ບໍ່ ບໍ່ຕົວະ. ຄືນ້ອງ ນ້ອງມີໂຊກໄດ້ຂີ້ຕົວະເດ້. ບຶດວ່າໂສດ ບຶດວ່າມີແຟນ. ບໍ່ຕົວະ. ສະແດງສິລະປະເກັ່ງ. ບໍ່ ເຫັນນ້ອງເພງຢູ່. ການສະແດງອອກແບບງາມ. ມື້ນັ້ນເຫັນອ້າຍຢູ່ບໍ່? ຈອບຖ່າຍຢູ່ບ່ອນເວທີຫັ້ນນະ. ບໍ່ ບໍ່ໄດ້ເຫັນ. ບໍ່ເຫັນເດີ. ແມ່ນ. ອໍ ຕັ້ງໃຈສະແດງເດ້ ກໍເລີຍບໍ່ເຫັນເນາະ. ນ້ອງກາລູເນາະ ມາຈາກບ້ານນ້ຳປຸຍ. ເຮັດກິດຈະກຳຫຍັງວະ? ຮ້ອງເພງແດ່ ຊິວ່າຢູ່ນ້ຳປຸຍນະ ເຮັດຫຍັງວະ? ຟ້ອນ. ເພງຟ້ອນ. ເພງຟ້ອນ. ໂດຍ. ຮ້ອງເພງແດ່ຊິ. ແມ່ນ. ຮ້ອງເພງແດ່. ໂດຍ ແຕ່ວ່າອັນບໍ່ໄດ້ຮ້ອງສຸດ. ຮະ? ບໍ່ໄດ້ຮ້ອງສຸດ. ເປັນຫຍັງ? ເປັນອັນໄສຍານສະ. ໂອ້ ໄສຍານສະ. ແມ່ນ. ຄິດວ່າເປັນຫຍັງ? ຄິດວ່າເປັນຫຍັງ? ກໍເລີຍມາແກ້. ອໍ ໄດ້ຫຍັງໄປແຂ່ງເພງ? ບໍ່ ບໍ່ໄດ້ຮ້ອງແຂ່ງ. ອໍ ຮ້ອງໂຊຊື່. ແມ່ນ. ໂຊ ຟ້ອນເຕັ້ນຊື່ໆນະ. ແລ້ວໄດ້ທີໜຶ່ງແມ່ນຫຍັງວະ? ເຫັນອັນລົງຢູ່. ຟ້ອນ. ບ້ານ ຟ້ອນ ຟ້ອນທີໜຶ່ງ. ໂຮງຮຽນນ້ຳປຸຍໄດ້ທີໜຶ່ງເຂົາວ່າຊີ້ເດ້. ບໍ່ແມ່ນໂຮງ ສະແດງ ບໍ່ແມ່ນໂຮງຮຽນນ້ຳປຸຍຕິ ໂຮງຮຽນ ມສ ວິດພາສາ. ມສ ວິດພາສາ. ຂອບໃຈເດີນ້ອງກາລູເດີ. ໂດຍ. ອ້າວ ໂດຍ ດຽວໄປຫານ້ອງຕໍ່ໄປກ່ອນ. ສະບາຍດີ ຂໍສຳພາດໄດ້ບໍ່? ໄດ້. ໂດຍ ສະບາຍດີ. ປ້າໂທ້ ມາສາວນ້ຳປຸຍໝົດແມ່ນບໍ່? ແມ່ນ. ຜູ້ງາມເນາະ. ແຕ່ບໍ່ຕ້ອງນ້ອຍໃຈເດີ ຜູ້ສາວບ້ານນ້ຳຍາມກໍງາມຢູ່ດອກ. ໂດຍ ສະບາຍດີ. ໂດຍ ສະບາຍດີ. ນ້ອງຊື່ວ່າຈັ່ງໃດ? ປາເຊຍ. ປາເຊຍ ຢູ່ບ້ານຫ້ວຍຫັນກໍມີນ້ອງປາເຊຍໃດ໋. ອ້າຍເຄີຍສຳພາດຢູ່. ນ້ອງປາເຊຍຈັກປີແລ້ວ? 14. 14 ປີ ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ. ຢູ່ ມ.? ມ.5. ມ.5 ອໍ ເຂົ້າໂຮງຮຽນຢູ່ໃສ? ຢູ່ບ້ານນ້ຳປຸຍເລີຍ? ແມ່ນ. ອໍ ເຄີຍໄດ້ທີໜຶ່ງຢູ່ບໍ່? ໄດ້ຢູ່. ຮຽນຫວາ? ແມ່ນ ເຂົ້າໂຮງຮຽນນະ ຮຽນເຄີຍໄດ້ທີໜຶ່ງຢູ່ບໍ່? ບໍ່ເຄີຍ. ເຄີຍໄດ້ທີຫຍັງ? ເກັ່ງທີ່ສຸດໄດ້ທີຫຍັງ? ຮະ? ທີເຈັດນັ້ນແຫຼະ. ທີເຈັດ ໂອເຄແລ້ວ. ຕອນອ້າຍຮຽນນີ້ກະໄດ້ຢູ່ທີໜຶ່ງ ເພາະວ່າອ້າຍໄກ່ເກັ່ງເດ້ ເກັ່ງກາຍໄກ່ເກັ່ງ. ເຂົາເປີດເພງແຮງເນາະ ບໍ່ຮູ້ວ່າຊິໄດ້ຍິນສຽງພວກນ້ອງຢູ່ບໍ່? ຈັກໜ້ອຍຂຶ້ນໄປຮ້ອງເພງໄດ້ບໍ່? ໄດ້. ໄດ້ນະ? ແມ່ນ. ດຽວອ້າຍຊິຖ່າຍເດີ. ໂດຍ. ນ້ອງກະຮ້ອງເພງຢູ່ບໍ່? ເຄີຍຮ້ອງເພງຢູ່ບໍ່? ຮ້ອງເພງຫວາ? ແບບຢູ່ເວທີໃຫຍ່ໆຈັ່ງຊີ້ນະ ເຄີຍຮ້ອງບໍ່? ເຄີຍຮ້ອງເພງບໍ່? ແບບຢູ່ອັນເວທີໃຫຍ່ໆຈັ່ງຊີ້ນະ? ບໍ່ ບໍ່ເຄີຍ. ບໍ່ເຄີຍນະ. ໂອ້ ຈັກໜ້ອຍໄປຮ້ອງໄດ້ບໍ່? ໄດ້. ດຽວອ້າຍຊິຖ່າຍນ້ອງ. ດຽວເຮົາມາຟັງສຽງນ້ອງປາຍເຊຍຮ້ອງເພງກ່ອນເນາະ. ນ້ອງປາຍເຊຍ ອາຍຸ 14 ປີ ຈະເຂົ້າໂຮງຮຽນຢູ່ ມ.4 ແມ່ນບໍ່? ມ.5. ມ.5 ມ.5 ເນາະ. ໜ້າຮັກສົດໃສງາມເນາະ. ຂອບໃຈເດີນ້ອງປາຍເຊຍເດີ. ໃຈ. ໂອ້ ພໍດີນ້ອງປາຍເຊຍຢູ່ຫ້ວຍຫັນແຊັດມາເດ້ຕອນນີ້ ທາງແອັບ ຢູ່ແອັບ. ຮູ້ຈັກນ້ອງປາຍເຊຍບໍ່? ຢູ່ຫ້ວຍຫັນນະ ປາຍເຊຍ. ໂດຍ. ມາຫານ້ອງນາງແບບໜ່ອຍກ່ອນ ນາງແບບ. ຜູ້ສາວງາມບ້ານນ້ຳຍາເດ້ນີ້ເນາະ. ສະບາຍດີ. ສະບາຍດີ. ຊື່ວ່າ? ມານີລາຊົງ. ຮະ? ມານີລາຊົງ ມານີລາຊົງ. ຊື່ຍາວແທ້. ຈັກປີແລ້ວ? 14. 14. ແມ່ນ. ນ້ອງມາລາຊົງຢາກເຂົ້າໂຮງຮຽນຢູ່ບໍ່? ເຂົ້າ. ເຂົ້າຢູ່ ເຂົ້າຢູ່ໃສ? ນ້ຳປຸຍ. ນ້ຳປຸຍ. ອໍ ໝູ່ກັນເນາະ ແມ່ນບໍ່? ລາວເຂົ້າໂຮງຮຽນຢູ່ພຸ້ນແລ້ວ ຮູ້ຈັກກັນເນາະ. ໄດ້ທີໜຶ່ງຢູ່ບໍ່? ບໍ່. ໄດ້ທີຫຍັງເກັ່ງສຸດ? ອັນທີ 10 ລົງມາ. ທີ 10 ລົງມາ. ເກັ່ງແລ້ວ ເກັ່ງແລ້ວ. ນ້ອງມາຈາກບ້ານ ນ້ຳຍາບ. ນ້ຳຍາບເນາະ. ມື້ນີ້ນ້ອງມານີຊົງແມ່ນບໍ່? ມານີລາ. ມານີລາ ມານີລາຊົງ. ມານີ ເອີ້ນແບບສັ້ນໆໄດ້ບໍ່? ເອີ້ນຈັ່ງໃດ? ມານີກໍໄດ້. ມານີ. ນ້ອງມານີເປັນເຈົ້າພາບມື້ນີ້ເນາະ. ເພາະວ່າເຂົາຈັດງານບຸນເນາະ ເປເຈົ້າຢູ່ບ້ານຂອງນ້ອງມານີ ມານີ ນ້ອງມານີເນາະ ເປັນສາວບ້ານນ້ຳຍາບເນາະ ເມືອງພຽງ ແຂວງໄຊຍະບູລີເນາະ. ມີແຟນແລ້ວບໍ່? ຍັງ. ຍັງບໍ່ມີເທື່ອ. ຍັງບໍ່ມີ. ມີຕົວະ ເຫັນ ໂສດຈັກເປີເຊັນ? 100 ເລີຍ. 100 ເລີຍ. ບາງຄົນນີ້ວ່າໂສດຈັກເປີເຊັນ? 50 50 ວ່າຊັ້ນໃດ. ສະແດງວ່າຫຼາຍໃຈຢູ່ຫັ້ນນະ. ຍັງບໍ່ໄດ້ຄູ່ເທື່ອເນາະ ແມ່ນບໍ່? ຕັ້ງໃຈຮຽນກ່ອນເນາະ. ຖ້າຈົບ ມ.7 ນີ້ຊິໄປຮຽນຫຍັງ? ຄິດວ່າໄປຮຽນພາສາອັງກິດ. ພາສາອັງກິດ. ອໍ ພາສາອັງກິດເນາະ. I love you ເນາະ. ແນະນຳເປັນພາສາອັງກິດໄດ້ບໍ່? ແນະນຳຕົວບໍ່ໄດ້ເທື່ອ. ໂອເຄ ໂອເຄ ຂອບໃຈເດີນ້ອງມານີເດີ. ໂດຍ ຂອບໃຈ. ຈັກໜ້ອຍເຮົາໄປໂຍນໝາກຄອນນຳກັນເນາະ ໄດ້ບໍ່? ພວກນ້ອງເອົາມາບໍ່ ໝາກຄອນນະ? ເອົາມາຢູ່. ໂອເຄ ໂອເຄ ພໍດີເລີຍ. ນ້ອງກາລູເອົາມາບໍ່? ນ້ອງເອົາມາກໍໄດ້. ຈັກໜ້ອຍເຮົາໄປຫຼິ້ນເນາະ. ໂອເຄ ຂອບໃຈເດີ. ມາໂຍນໝາກຄອນນຳຜູ້ສາວມົ້ງກ່ອນ. ມາ ບັດນີ້ເຮົາຊິມາໂຍນລູກຄອນນຳຜູ້ສາວມົ້ງກ່ອນ. ຖ່າຍບໍ່? ເອົາໄປໂຍນ. ຮະ? ໂຍນກ່ອນກໍໄດ້. ເອົາບໍ່ໂຍນແດ່. ຮະ? ດຽວອ້າຍຕິດໄມກ່ອນ. ໄຟມັນຂຶ້ນສອງຂີດບໍ່? ໄຟມັນຂຶ້ນສອງຂີດບໍ່? ຢູ່ນີ້ບໍ່? ໄດ້ບໍ່? ການໂຍນລູກຄອນ ມັນມີຄວາມໝາຍວ່າ ຫຍັງເກາະ ລືມແລ້ວ. ບຸນອຸ້ມຮູ້ບໍ່? ຮະ? ການໂຍນລູກຄອນນີ້ຮູ້ຄວາມໝາຍບໍ່? ໂຍນເພື່ອເລືອກຄູ່ ແລ້ວກະໂຍນ ແລ້ວກະແບບລົມກັນໄປຫັ້ນນະ. ຍິ້ມ. ເຫັນແຈ້ງດີບໍ່? ໂຍນສູງບໍ່? ໂຍນສູງບໍ່? ສູງກໍໄດ້. ໂອ້ ເບິ່ງຜູ້ສາວງາມຫຼາຍແລ້ວ ຈົນຈັບອັນລູກຄອນບໍ່ໄດ້ເດ້. ເນາະ ນ້ອງອັນນັ້ນເດ້. ປັນຍາ ປັນຍາ ປັນຍາ. ໄປ ອັນນີ້ແມ່ນກັນ. ໂອ້ ນ້ອງ ແຕ່ເຂົາບໍ່ມີແຟນ ເຮົາກໍບໍ່ມີອັນນັ້ນ. ເອົ້າ ໃຫ້ບ່າວບຸນອຸ້ມໂຍນກັນ. ແມ່ນ. ນ້ອງເບືອບໍ່ໄດ້ຫວາ? ອຶບ ອຶບ ເລ່ງເຂົ້າໄປ ເລ່ງເຂົ້າໄປ. ຕົກບໍ່ເປັນຫຍັງຫວາ? ບໍ່. ຄັນເຮັດຕົກແລ້ວເຂົາປັບໃໝ່ເດ້. ຮະ? ຄັນບໍ່ມີໄມ້ນີ້ ບໍ່ຊ່າງຈະວ່າເອົາ. ແຕ່ມັນມີສຽງຢູ່ພຸ້ນເດ້. ເຮົາກໍເອົາຊົງເອົາຕົວນັ້ນກໍໄດ້. ເດີ ໂຍນໝາກຄອນເດີ. ໃຫ້ບ່າວບຸນອຸ້ມໂຍນໝາກຄອນນຳ. ເຮົາໂຍນໝາກຄອນເນາະ. ໄມ້ຢູ່ພີ້ໄດ້ປານໃດ? ຕົກບໍ່ເປັນຫຍັງຕິ? ບໍ່ ບໍ່ເປັນຫຍັງ. ຄິດວ່າ ອໍ ປົກກະຕິບໍ່ຜິດເນາະ. ແລ້ວ ເອົານີ້ໄປບໍ່ໄດ້ຫວານີ້ ເອົານີ້ໄປເຮືອນບໍ່ໄດ້. ອ້າຍຊິເອົານີ້ຫວາ? ໄດ້. ອັນນີ້ກໍໄດ້. ແລ້ວເຮົາໄປເອົາຢູ່ໃສ? ຊື້ເອົາ. ອໍ ຊື້ເອົາ. ແມ່ນ. ອໍ ອັນນີ້ເອົາມາແຕ່ເຮືອນຕິ? ແມ່ນ ບາງຄົນເຂົາກໍຫຍິບເອົາ. ຫຍິບເອົາກໍໄດ້. ແມ່ນ. ແລ້ວປົກກະຕິແລ້ວໂຍນຈັກເທື່ອຈຶ່ງຊິເຊົາ? ເທົ່າໃດກໍໄດ້. ເທົ່າໃດກໍໄດ້. ປາດ ເອົາຈັກ 10,000 ຊະເນາະ 10,000 ເພາະໄດ້ຢູ່ນຳລາວເຫິງເຕີບເດ້. ໄດ້ແລ້ວ. ອ້າວ ສຳພາດ ໂອ້ ແລ້ວແລ້ວເດ້. ຖືວ່າໂຍນມາຄ້ອນຫາຄູ່ ແຕ່ວ່າເຂົາມີຄູ່ແລ້ວ ເຮົາກໍຖືວ່າຈົບຂ່າວ ໄມ່ຕ້ອງພູດເລີຍ. ເວົ້າຫຼາຍເນາະ. ດຽວ ພໍ ໄດ້ແລ້ວ ໄດ້ແລ້ວ ຂອບໃຈເດີ ຂອບໃຈເດີ. ໂດຍ ຂອບໃຈ ຂອບໃຈ. ຮະ? ໄປເຮືອນລະຕິ? ຮະ? ໄປເຮືອນລະ? ກັບລະຕິ? ໂອ້ ເຂົາເປີດເພງແຮງເນາະ ດັງ. ຟ້ອນເດ້ ຟ້ອນງາມຢູ່ບໍ່? ປົກກະຕິລະ ຮະ? ຮະ? ຟ້ອນງາມຢູ່ບໍ່ ນ້ອງປາເຊຍ? ຂ້ອຍຫວາ? ກະທຳມະດາ. ເບິ່ງອ້າຍເດີ ອ່ອນບໍ່? ອ່ອນ. ໂອ້ ອ່ອນບໍ່? ອ່ອນ. ເອົ້າ ກວນ ກຳລັງມ່ວນເດ້. ວ່າກະເລີ່ມຮ້ອນຂຶ້ນເລື້ອຍໆ ພີ່ນ້ອງເນາະ. ຕອນນີ້ກະບໍ່ຮູ້ວ່າຈັກໂມງເນາະ. ຈັກໜ້ອຍນີ້ເຮົາຊິເບິ່ງນ້ອງປາເຊຍຂຶ້ນເວທີໄປຮ້ອງເພງ. ເພງຫຍັງ? ເພງລາວ ຫຼືວ່າເພງມົ້ງ? ເພງມົ້ງ. ເພງມົ້ງ. ຮ້ອງເພງລາວໄດ້ບໍ່? ຮະ? ເພງລາວໄດ້ບໍ່? ໄດ້ຢູ່. ໄດ້ຢູ່. ແຕ່ບໍ່ໄດ້ຊ້ອມ. ກະຟ້ອນງາມເນາະ. ແຕ່ວ່າອ້າຍກໍບໍ່ ຮູ້ຫວາ? ບໍ່ເຄີຍຫຼິ້ນຫວາ? ບໍ່ ບໍ່ເຄີຍ. ຢ້ານເສຍເງິນຫັ້ນລະ. ໂຍນລູກຄ້ອນນຳນ້ອງກາລູກ່ອນ. ກາລູ ມາໂຍນລູກຄ້ອນກ່ອນ. ໂຍນນຳຄົນໂສດ. ໃຫ້ນ້ອງໂຍນກ່ອນກໍໄດ້ ບໍ່ນັ້ນອ້າຍຊິໂຍນນຳນ້ອງກາລູ. ແບບນີ້ບໍ່? ເບິ່ງນ້ອງກາລູກັບນ້ອງປາເຊຍໂຍນລູກຄ້ອນເນາະ. ມາກະຟ້ອນມ່ວນເດ້ ກະຟ້ອນງາມ. ມາ ໄດ້ບໍ່? ໄດ້ບໍ່? ບໍ່ໄດ້ເຮັດຕົກ ປັບມາເດີ ໃຫ້ຂຶ້ນໄປຮ້ອງເພງ ເນາະ. ບໍ່ໄດ້ເຮັດຕົກແລ້ວ ຂຶ້ນໄປຮ້ອງເພງເດີ. ແຮງເລີຍ. ນ້ອງກາລູຍັງໂສດຢູ່. ໂດຍ ສອງຄົນ. ຜູ້ບ່າວມາແລ້ວເດ້ ຜູ້ບ່າວມາອຸ້ມນະ. ໂຍນບໍ່? ໂຍນບໍ່? ເອົາຄົນ ຟັງນີ້. ໄມ່ ມາຄືເກົ່າ ຫົວກັນຢູ່ຫັ້ນແຫຼະ. ຮະ? ໄປເອົາຄລິບຕົວນີ້ ຖ່າຍໃຫ້ຄືເກົ່າ ຢູ່ໄມ້ຄືເກົ່າ. ມາ ເອົາ ດຽວຊິຖ່າຍໃຫ້ບຸນອຸ້ມກ່ອນ. ຢູ່ທາງໃດ? ທາງນີ້ແຫຼະ ທາງນີ້ແຫຼະ. ນີ້ຫວາ? ໂດຍ. ຜູ້ທີສອງເດີ. ຜູ້ນີ້ຍັງບໍ່ມີແຟນຕິ ຜູ້ນີ້ນະ? ບໍ່ ບໍ່ມີ. ປ້າ ຜູ້ນີ້ຍັງບໍ່ມີແຟນວ່າຊັ້ນ. ເທ່ຢູ່. ມືດຫວາ? ເຮົາບໍ່ຕ້ອງຖ່າຍກໍໄດ້ ຖ່າຍແຕ່ເຂົາຢ່າງດຽວ. ຜູ້ນີ້ເອົາປະມານ 10 ລູກນີ້ແຫຼະ. ເອົາຜູ້ໃຫຍ່ ບໍ່ ລົງມາ 10 ລູກ ເອົາ 1000 ລູກ. ຈັ່ງໃດໄງກັບ ບໍ່ໄປກໍໄດ້ໂຮງຮຽນນະ ຊິບອກອາຈານໃຫ້. ໄປ. ຢູ່ ມ.ຫຍັງ? ມ.6 ມ.6 ໂດຍ. ໂອ້ຍ ປີໜ້າກໍຈົບ. ຈົບແລ້ວຊິໄປຮຽນແພດຊິຫວາ? ໂອ້ຍ ຢູ່ໃກ້ໆບໍ່ໄດ້ຫວາ? ຢູ່ ໄດ້ ໄດ້ ໃກ້ ນີ້ເດ້ ເອົາບໍ່ແມ່? ເອົາ ຢອກ ຢອກ ຢອກ. ດີ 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 ຄອນເທັນຊື່ໆ. ເຈົ້າຕ້ອງເກັບໄວ້ໃຈ. ໂອເຄ ໂອເຄ ພໍແລ້ວ ເພາະວ່າເຂົາເອີ້ນແລ້ວ. ໄປຫາກ່ອນ. ອັນນີ້ບໍ່ເອົາເລີຍແມ່ນບໍ່? ອັນນີ້ເອົານີ້ໄປບ້ານເລີຍບໍ່? ໄດ້. ໄດ້ແລ້ວໄປນຳເອົາຢູ່ຫັ້ນເລີຍ. ເອົານີ້ເລີຍເນາະ. ເອີ ເອົາໄປກ່ອນເລີຍ. ໄປ ເອົານີ້ເລີຍທຸກຄົນ. ລາວຢອກຊື່. ຄົນລະຕີ. ຈັກໜ້ອຍລາວກໍຢອກໃຫ້. ເອີ ໂອເຄ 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 ປິດເລີຍ ປິດເລີຍ. ເອີ ເອີ ຈັກໜ້ອຍກໍອີຊອງໃຫ້. ເຮັດໄດ້ບໍ່? ເອີ ເຈົ້າຂອງອັນນ່າເວທີນີ້ເນາະ ມາຫານ້ອງ. ເອີ ໂອເຄ ໂອເຄ ເອົາ ພໍແລ້ວ ເອົາໄດ້ແລ້ວ ເອົາ ຂອບໃຈ ຂອບໃຈ. ໄປຫາເຮົາກັນ. ໂອເຄ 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 ຂອບໃຈເດີ. ຮ້ອງເພງເດີ. ຮະ? ຍົນໝໍ້ໄດ້ບໍ່? ໄດ້. ດຽວໆ ແຈ້ງບໍ່? ທ່ານຜູ້ເຈົ້າ ບໍ່ໄດ້ເຮັດຕົກຮ້ອງເພງເດີ. ເອີ ຂຶ້ນເວທີເດີ. ເອົາດີໄດ໋. ເອົາດີໄດ໋. ຮ້ອງເພງໄດ໋. ໂອ້ ດົນບໍ່ໄດ້ຮ້ອງເພງແລ້ວເດ້. ຍົນແຮງໆ ໃຫ້ນ້ອງກາລູຕົກ. ເກັ່ງແລ້ວ. ເກັ່ງແລ້ວ. ເອົາ ມາທາງນີ້ ມານີ້ນະ. ມາທາງນີ້. ເຮັດ ນ້ອງໄປເຊຍ ເຮັດໃຫ້ມັນຕົກຫວາ. ເອີ ບໍ່ໄດ້ເດ້. ອ້າຍບໍ່ຢາກຮ້ອງເພງນະ. ໃຫ້ປາເຊຍຮ້ອງແມ. ປາເຊຍຮ້ອງເນາະ. ໃຫ້ປາເຊຍຮ້ອງ. ປາເຊຍຮ້ອງຫວາ? ປາເຊຍຮ້ອງເພງເດີ. ບໍ່ເບິ່ງເລີຍ. ອ້າວ ໄດ້ແລ້ວ. ຂອບໃຈ. ດຽວໃຫ້ນ້ອງກາລູກັບນ້ອງໄປເຊຍຂຶ້ນຮ້ອງເພງເດີ ຈັ່ງໃດເດີ. ອ້າຍຊິຂຶ້ນໄປ. ເອົາ ຂຶ້ນໄປໄດ້ເສຍເງິນບໍ່? ບໍ່ ບໍ່ໄດ້ເສຍ. ບໍ່ໄດ້ເສຍນະ? ໂດຍ. ບໍ່ແມ່ນເຂົາເກັບເງິນເດີ. ບໍ່ ຂຶ້ນເວທີແລ້ວເກັບເງິນ. ບໍ່ເກັບ. ການໂຍນໝາກຄອນເປັນການໂຍນ ໜຶ່ງ ສອງ ສາມ ສີ່ ຫຍັງວະ ເລືອກຄູ່ກໍວ່າໄດ້ເນາະ ເຫັນບໍ່? ແມ່ນ. ຖ້າໂຍນແບບ ຖ້າໂຍນແລ້ວກໍຫຼິ້ນໄປ ແບບລົມກັນໄປເນາະ ເຫັນບໍ່? ແມ່ນ. ອໍ ລົມກັນໄປແບບຍິ້ມຫົວໄປ ພີ່ນ້ອງເນາະ. ແຕ່ກີ້ແຕ່ກ່ອນພໍ່ແມ່ເຂົາວ່າ ຖ້າມັກຜູ້ໃດລະເອົາໂຍນໃຫ້ເຂົາເລີຍ. ໂອ້ ເຫັນເຂົາເອົາໂຍນໃຫ້ເຂົາເລີຍ. ອໍ ບໍ່ແມ່ນມັກບຸນອຸ້ມແລ້ວບໍ່ເມື່ອກີ້? ອ້າຍບຸນອຸ້ມ. ເອີ ເອີ ບຸນກິນຈຽງເປັນບຸນ ຫາຄູ່ກະ ເລືອກຄູ່ກະແມ່ນເນາະ ແມ່ນບໍ່? ແມ່ນ. ເອີ ເພາະວ່າສ່ວນຫຼາຍນີ້ເຂົາຈະໄດ້ກັນຫັ້ນນະ ຈະໄດ້ກັນ ແມ່ນ ຊ່ວງບຸນເນາະ ບຸນປີໃໝ່ມົ້ງ. ອັນນີ້ຊື້ເທົ່າໃດ? ບໍ່ຮູ້ ບໍ່ຮູ້ ເຂົາບໍ່ເຊື່ອ. ຊື້ຈັກລ້ານ? ບໍ່ ບໍ່ລ້ານ ບໍ່ລ້ານ ຈັກພັນ? 30 ພັນ ປະມານນັ້ນນະ. ໃສ່ ເມື່ອກີ້ຜູ້ສາວໄປໃສເບິດແລ້ວ? ແນ່ນອນ ຜູ້ສາວໄປພັກ ໄປເດ. ໂອເຄ ຊິໄປຊັກໂທລະສັບບໍ່? ໄປມາແລ້ວເດ. ຮະ? ໄປມາແລ້ວເດ. ໄປມາແລ້ວ. ໂດຍ ໄປປ່ຽນເກີບພ້ອມ. ຜູ້ສາວມົ້ງນີ້ ຄັນຊິເວົ້າເລື່ອງຜິວນີ້ ຜິວຂາວກວ່າລາວລຸ່ມເລີຍເນາະ ແມ່ນບໍ່? ບາງຄົນ ບາງຄົນນະ ຄືນ້ອງກາລູ ນ້ອງຜິວຂາວ. ອ້າຍຊົນເຜົ່າໄປ ຜິວຈະຄ້າຍໆຄືອັນຄົນກະມຸນະ ຜິວດຳໆຈັກໜ້ອຍແດ່ ແຕ່ມີສະເໜ່. ຢອກ ເພິ່ນມັກຢອກ. ນ້ອງກາລູກິນເບຍເກັ່ງບໍ່? ບໍ່ ບໍ່ເກັ່ງ. ມື້ຄືນນີ້ບໍ່ກິນບໍ່ຊັ້ນ? ກິນ ກິນຢູ່. ໝົດຈັກລັງ? ບໍ່ ສີ່ຫ້າຈອກແຫຼະ. ສີ່ຫ້າຈອກ. ໂດຍ. ເອົາຮ້ອງເພງໜ້ອຍເດ້. ຈັກໜ້ອຍກາລູໄປຮ້ອງເພງໄດ້ບໍ່? ນ້ອງໄປເຊຍກັບນ້ອງກາລູໄປຮ້ອງເພງໄດ້ບໍ່? ໄດ້. ໄດ້. ໂອເຄ ໄດ້ແລ້ວ ຂອບໃຈເດີນ້ອງກາລູເດີ. ໂດຍ. ຈັກໜ້ອຍຈຶ່ງເຈີກັນເນາະ ມາເຈີກັນອີກ. ໂດຍ. ບາຍ. ດຶງມາເລີຍ ດຶງມາເລີຍ. ແນະນຳອັນ ຜູ້ສາວໃຫ້ອ້າຍສຳພາດດູ ຜູ້ໃດ ໝູ່ນ້ອງນະ? ໃຫ້ກະມາບໍ່ຮູ້ຈັກຜູ້ສາວ ບໍ່ຮູ້ຈັກໃຜເທື່ອ. ໂອເຄ ແນວໃດກໍໄດ້ ກວ້າງກໍໄດ້ ຕາມໃຈ. ຂຶ້ນມາທຳໄມອະ? ໄປຢືນທີດຽວ ຢືນຢູ່ພຸ້ນ. ມ່ວນ ມ່ວນ. ສຽງຄອມ່ວນພີ່ນ້ອງເນາະ. ສະບາຍດີ ສະບາຍດີ ສາວຫ້ວຍຫັນໄດ໋ນີ້ ເຫັນກ້ອງລະຢ້ານນີ້. ສະບາຍດີປີໃໝ່ ພາສາມົ້ງວ່າຈັ່ງໃດ? ញយຊົງຊົງເຊຍ ញຍຊົງຊົງເຊຍ. ຂ້ອຍຮັກເຈົ້າ ກູລຸກກໍ ກູລຸກກໍ ຂ້ອຍມັກເຈົ້າ ກູເຍກໍ ກູເຍກໍ. ສະບາຍດີ ញຍຊົງແມ່ນບໍ່? ສະບາຍດີ ນ້ອງຊື່ວ່າຈັ່ງໃດ? ເອັນນາ ຊື່ເອັນນາ. ອໍ ນ້ອງເອັນນາຈັກປີແລ້ວ? 16 16 ປີ. ອໍ ຍັງເຂົ້າໂຮງຮຽນຢູ່ບໍ່? ເຂົ້າ ຢູ່ ມ.ຫຍັງ? ມ.6 ມ.6 ເຂົ້າໂຮງຮຽນຢູ່ໃສ? ມ.ສ ມິດປະຊາ ຢູ່ນ້ຳປຸຍ. ອໍ ຢູ່ໂຮງຮຽນ ນ້ອງມີຜູ້ສາວມົ້ງຫຼາຍບໍ່? ຫຼາຍ ຫຼາຍ. ແຕ່ນ້ອງໃດງາມທີ່ສຸດແມ່ນບໍ່? ມີແຟນແລ້ວ? ບໍ່ ບໍ່ມີ. ນ້ອງມາຈາກບ້ານໃດ? ຫ້ວຍຫານ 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 ບໍ່ແມ່ນຫ້ວຍຫັນບໍ່? ຫານ ຕົວຫໍ ຕົວຫໍ ບໍ່ມີວັນນະຢຸດເນາະ. ແມ່ນ. ອໍ ຫ້ວຍຫານ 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 ຫ້ວຍຫານ. ໄກບໍ່? ຈາກບ້ານນ້ຳຍາບໄປໄກບໍ່? ປະມານຈັກນາທີ? 30 ປະມານ 30 ກວ່ານາທີ. ນ້ອງເອັນນາແມ່ນບໍ່? ຍັງໂສດຢູ່ເດີເນາະ ໃຜຢາກຈີບ ຈີບໄດ້ເດີເນາະ. ແລ້ວອ້າຍຊື່ຫຍັງ? ອ້າຍຫວາ? ອໍ ຕັ້ງແຕ່ຖ່າຍຄລິບມາ ບໍ່ມີຜູ້ໃດຖາມຊື່ບ່າວນຶກເນາະ. ອັນນີ້ແມ່ນຄັ້ງແລກເລີຍ ນ້ອງເອັນນາຖາມບ່າວນຶກວ່າ ອ້າຍຊື່ຫຍັງວ່າຊັ້ນ. ອ້າຍຊື່ຄົນຫຼໍ່. ເອົ້າ ໜ້າຕາຂີ້ຮ້າຍກໍຍັງຫຼໍ່ອີກເນາະ. ອ້າຍຢອກ ອ້າຍຊື່ນຶກເດີ. ແມ່ນ ຊື່ນຶກ ນຶກ. ເຄີຍເບິ່ງຢູ່ໃນເຟສບໍ່? ເຫັນຢູ່ບໍ່? ເຫັນ ເຫັນ ເຫັນລົງຢູ່. ໂອ້ ສະແດງວ່າເປັນ FC ອ້າຍຕົວະນີ້. ບໍ່ໄດ້ຕິດຕາມຕິ? ເຄີຍເຫັນຜ່ານໆແມ່ນບໍ່? ຕິດຕາມ ຕິດຕາມ ຕິດຕາມຢູ່. ແມ່ນໆ ທາງເຟສບຸກ ຫຼືວ່າຢູທູບ? ເຟສບຸກ. ອໍ ເຟສບຸກ. ຊ່ອງຢູທູບກໍຄືກັນ. ແລ້ວອ້າຍມາແຕ່ໃສ? ອ້າຍ ມາແຕ່ບ້ານດົງຫຼວງ ບ້ານດົງຫຼວງ ເມືອງວຽງ ແມ່ນ ໄປທາງນີ້ ໄປທາງໄຊຍະນີ້ ໄກແຮງເດ້ ທາງກໍຍາກເດ້. ຜູ້ນີ້ເດ້ ມີຜູ້ບ່າວແລ້ວ? ມີແລ້ວ ມີແລ້ວ. ໂອ້ ໝົດສິດເນາະ. ໂດຍ ຂອບໃຈເດີ ນ້ອງເອັນນາເດີ. ໂດຍ ທ່ຽວໃຫ້ມັນມ່ວນເດີ. ໂດຍ ຄືກັນ. ໂດຍ ນັ້ນລະ ດຽວປິດຄລິບກ່ອນ. ແຈ້ງບໍ່? ແຈ້ງບໍ່? ບໍ່ຕ້ອງແຈ້ງກໍໄດ້. ບໍ່ຕ້ອງແຈ້ງກໍໄດ້. ໂອເຄ ພີ່ນ້ອງເນາະ ກະຜູ້ສາວກໍຍັງບໍ່ທັນມາໝົດອັນເທື່ອ ພີ່ນ້ອງ ກໍຍັງມີຜູ້ສາວຫຼາຍຄົນທີ່ຍັງບໍ່ທັນມາເນາະ. ບ່າວນຶກກໍມາແຕ່ເຊົ້າ ກໍຖ່າຍແຕ່ເຊົ້າມາຮອດຕອນສວຍນີ້ເນາະ. ແລ້ວບ່າວນຶກຈະເຮັດສອງ EP ເນາະ. EP 1 ບ່າວນຶກຖ່າຍແຕ່ເຊົ້າມາຮອດຕອນສວຍນີ້ ແລ້ວວັນນີ້ບ່າວນຶກຈະຖ່າຍ EP 2 ນີ້ ບ່າວນຶກຈະຖ່າຍແຕ່ຕອນສວຍນີ້ ຕອນທ່ຽງນີ້ ໄປຮອດຕອນແລງເນາະ. ເພາະວ່າຜູ້ສາວມົ້ງງາມໆ ຍັງບໍ່ທັນໄດ້ມາໝົດເທື່ອເນາະ. ບາງທີຕອນແລງນີ້ໜ້າຈະມີຜູ້ສາວງາມມາຫຼາຍຢູ່ເນາະ. ເຂົາມາຮ້ອງເພງເດ້ເນາະ. ນີ້ ອັນນີ້ຄືເປັນເວທີເນາະ ຮ້ອງເພງເນາະ. ກະບ່າວບຸນອູ້ມເນາະ ບ່າວບຸນອູ້ມເນາະ ບ່າວບຸນອູ້ມເປັນດີເຈເນາະ. ໂອເຄເນາະ ເອົາ ສຳລັບຄລິບນີ້ບ່າວນຶກກະຂໍປິດຄລິບໄວ້ສ່ຳນີ້ກ່ອນເນາະ ແລ້ວເຈີກັນໃນ EP ຕໍ່ໄປເນາະ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ເອົາ ບາຍບາຍ.